ທຳອິດນີ້ໄປຕິດຕາມທີ່ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບຄະນະຜູ້ແທນຂັ້ນສູງ ອົງການໄອຍະການປະຊາຊົນສູງສຸດແຫ່ງສະຫະພັນຣັດເຊຍເຂົ້າຢ້ຽມຄຳນັບ. ຕອນເຊົ້າໃນວັນທີ 28 ພຶດສະພາ 2025 ທີ່ສຳນັກງານປະທານປະເທດ, ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ອີກໍ ວິກຕໍ ກຣາສໂນບ ຫົວໜ້າອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ ສປປ ລາວ ໃນລະຫວ່າງວັນທີ 27 ຫາ 29 ພຶດສະພາ 2025. ໂອກາດນີ້ ທ່ານປະທານປະເທດແຫ່ງ ສປປ ລາວ ກໍໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມລາວຂອງຄະນະຜູ້ແທນຂັ້ນສູງອົງການໄອຍະການສູງສຸດແຫ່ງສະຫະພັນຣັດເຊຍໃນຄັ້ງນີ້, ເຊິ່ງເປັນການເສີມຂະຫຍາຍສາຍພົວພັນການຮ່ວມມືລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ທີ່ມີມາແຕ່ດົນນັ້ນ ໃຫ້ນັບມື້ແໜ້ນແຟ້ນຍິ່ງໆຂຶ້ນ. ໂດຍສະເພາະການຮ່ວມມືລະຫວ່າງອົງການສູງສຸດແຫ່ງສະຫະພັນຣັດເຊຍ ແລະ ອົງການໄອຍະການປະຊາຊົນແຫ່ງ ສປປ ລາວ, ເຊິ່ງໃນຕໍ່ໜ້ານີ້ຈະເພີ່ມທະວີແລກປ່ຽນຢ້ຽມຢາມຄະນະຜູ້ແທນຂັ້ນສູງເຊິ່ງກັນແລະກັນ, ແລກປ່ຽນຄະນະຜູ້ແທນທາງດ້ານວິຊາການ ເພື່ອຖອດຖອນບົດຮຽນໃນວຽກງານການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງຮ່ວມມືທາງອາຍາ, ສົ່ງຜູ້ຮ້າຍຂ້າມແດນ ແລະ ວຽກງານອື່ນໆ ໂດຍຜ່ານຮູບແບບການຝຶກອົບຮົມ, ສຳມະນາໃນຫົວຂໍ້ສະເພາະ ແລະ ການຝຶກອົບຮົມພະນັກງານໄອຍະການລາວຢູ່ຣັດເຊຍ, ແລກປ່ຽນຂໍ້ມູນຂ່າວສານ ແລະ ສະໜອງຂໍ້ມູນກ່ຽວກັບກົດໝາຍ, ນິຕິກຳ ແລະ ວາລະສານທີ່ຕິດພັນກັບວຽກງານໄອຍະການ ເພື່ອເປັນພື້ນຖານໃຫ້ແກ່ການຮ່ວມມື, ການຄົ້ນຄວ້າ ແລະ ນຳໃຊ້ເຂົ້າໃນການປະຕິບັດໜ້າທີ່ວິຊາສະເພາະ ໂດຍຜ່ານສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການຂອງສອງປະເທດ, ເຊິ່ງເປັນຂີດໝາຍສຳຄັນທີ່ເຮັດໃຫ້ວຽກງານໄອຍະການຂອງສອງປະເທດໄດ້ຮັບການພັດທະນານັບມື້ນັບເກີດດອກອອກຜົນ ແລະ ປາກົດຜົນເປັນຈິງເທື່ອລະກ້າວ.